ສະບາຍດີ, ຍິນດີຕ້ອນຮັບກັບມາສູ່ພື້ນຖານການຂຽນໂປຣແກຣມດ້ວຍພາສາ Python. ມື້ນີ້ເຮົາກໍຈະເຂົ້າບົດທີ 8 ແລ້ວເນາະ, ເຊິ່ງວ່າບົດນີ້ມັນຈະກ່ຽວກັບ else ເນາະ, ມາຕໍ່ກັບ if ຈາກບົດກ່ອນນີ້. ມັນຈະເປັນແນວໃດ ເຮົາມາເບິ່ງກັນເລີຍເນາະ. ສຳລັບ else ໃນນີ້ຕົວຢ່າງກໍຄື ມີ sum number ຄືເກົ່າເນາະ, sum number ກໍເທົ່າກັບ 6 ແມ່ນບໍ່? ແລ້ວເຮົາກໍໃສ່ເງື່ອນໄຂ if sum number ເທົ່າກັບ 5 ຈຶ່ງຈະສະແດງ print ຈຶ່ງຈະສະແດງ awesome ອອກມາເນາະ. ອັນນີ້ເງື່ອນໄຂບໍ່ຖືກຕ້ອງ ເພາະວ່າ sum number ເທົ່າກັບ 6 ແມ່ນບໍ່? ແລ້ວສິ່ງທີ່ຢູ່ໃນເງື່ອນໄຂກໍຄືເທົ່າກັບ 5 ມັນຈຶ່ງສະແດງອອກມາ. ເງື່ອນໄຂບໍ່ເປັນຈິງ ກໍຈະບໍ່ສະແດງຫຍັງອອກມາ ແມ່ນບໍ່? ສະນັ້ນ ຖ້າວ່າເງື່ອນໄຂບໍ່ເປັນຈິງ ຖ້າວ່າເຮົາຢາກສະແດງຂໍ້ຄວາມຫຍັງບາງຢ່າງອອກມາ ຖ້າເງື່ອນໄຂບໍ່ເປັນຈິງໃນກໍລະນີແບບນີ້ເນາະ ເຮົາກໍຈະໃຊ້ else ເນາະ else ອັນນີ້ ຕາມດ້ວຍຈ້ຳສອງເມັດເນາະ ຄືກັບ if ແລ້ວກະ print ຂໍ້ຄວາມຫຍັງບາງຢ່າງອອກມາ. ໃນນີ້ຕົວຢ່າງເປັນ else ເນາະ ກໍຄືໜ້າຈະເຂົ້າໃຈເນາະ, ມັນກໍຈະສະແດງ else ອອກມາ ເຫັນບໍ່? ເປັນຫຍັງມັນຈຶ່ງສະແດງ else? ເພາະວ່າຖ້າວ່າ sum number ເທົ່າກັບ 5 ຈຶ່ງຈະສະແດງຕົວນີ້, ບໍ່ສະນັ້ນກໍຈະສະແດງ else ອອກມາເນາະ. ຖ້າວ່າ sum number ເທົ່າກັບ 5 ເດ້ ມັນກໍຈະສະແດງແຕ່ awesome ອອກມາເນາະ. ກໍຈະປະມານນີ້, ຄອນເຊັບກໍຄື ຖ້າວ່າເງື່ອນໄຂທີ່ເຮົາກຳນົດມາຕອນທຳອິດໃນ if ບໍ່ເປັນຈິງ ມັນກໍຈະແລ່ນມາ else ເລີຍເນາະ. ປະມານນີ້ ຄອນເຊັບມັນ. ຢາກໃຫ້ທຸກຄົນຈື່ໄວ້ວ່າ if ໜຶ່ງສາມາດມີ else ພຽງຕົວດຽວເນາະ, ເຮົາບໍ່ສາມາດສ້າງ else ໄດ້ຫຼາຍອັນ. ຄືຕົວຢ່າງນີ້ else again ເຮົາກົດ run ກໍຈະໄດ້ error ອອກມາເລີຍເນາະ, ເພາະວ່າມັນບໍ່ມີຄວາມໝາຍຫຍັງເລີຍເນາະ ເຮົາຊິຈະສ້າງ else ມາສອງອັນ ເພື່ອຫຍັງກໍບໍ່ມີເນາະ. ນັ້ນບໍ່ຈຳເປັນ, ແຕ່ວ່າຫຼາຍຄົນອາດຈະສົງໄສວ່າ ເອົ້າ ເວລາຢາກສ້າງເງື່ອນໄຂຫຼາຍກວ່າ ແບບ if ນີ້ ຢາກເຮັດມາຫຼາຍໆອັນເດ້ ຈະເຮັດແນວໃດ? ໃນນັ້ນເຮົາຈະໃຊ້ else if ເນາະ. ບໍ່ແນ່ໃຈພາສາ Python else if ຫຼື if else ເນາະ, ດຽວເຮົາຈະມາຕໍ່ໃນບົດຖັດໄປຕອນນັ້ນເນາະ. ສຳລັບເຮົາ ຕົວນີ້ເຮົາສາມາດມີໄດ້ຈັກອັນກໍໄດ້ເນາະ, ຄື else if ນີ້ເຮົາສາມາດມີໄດ້ຫຼາຍໆໂຕ ບໍ່ຈຳກັດພຽງແຕ່ອັນດຽວເນາະ, ເຮົາສາມາດມີບໍ່ຈຳກັດເລີຍເນາະ ເປັນລ້ານອັນເລີຍກໍໄດ້ ແບບນີ້. ໂອເຄ ກໍຈະປະມານນີ້ເນາະ, ແຕ່ວ່າ if ໜຶ່ງມີ else ໄດ້ພຽງຕົວດຽວ ປະມານນີ້ ຈື່ໄວ້ເນາະ ສິ່ງທີ່ສຳຄັນ. ໂອເຄ ສຳລັບ else ກໍຈົບພຽງເທົ່ານີ້ເນາະ ເພາະວ່າມັນງ່າຍໆ, ຫວັງວ່າທຸກຄົນຈະເຂົ້າໃຈຄອນເຊັບມັນ ແລະ ສາມາດເອົາໄປປະຍຸກໃຊ້ໄດ້. ໄວ້ບົດຕໍ່ໄປເຮົາຈະມາຕໍ່ກັບ if else ເນາະ else if ຜິດ ບົດຕໍ່ໄປເຮົາຈະມາຕໍ່ກັບ else if ມັນຈະເປັນແນວໃດ ກະຫວັງວ່າທຸກຄົນຈະຕິດຕາມກັນຕໍ່ໆໄປເນາະ. ສຳລັບມື້ນີ້ກະຂໍໄປກ່ອນ ແລ້ວກະຈົບພຽງເທົ່ານີ້ເນາະ, ໄວ້ພົບກັນໃນບົດຖັດໄປ.